ເພື່ອຊິແຈ້ງ. ເນາະ ໂອ້ ໂຕນີ້ກໍເຈັບຕີນນີ້ນີ້ ຂະເຍວຂະເຍວຢູ່ນີ້. ອໍ ຍັນແມ່ຄືເກົ່າ. ໂອ້ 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 ໄປແລ້ວ. ເອົາ ເອົາແມ່ ແມ່ ເອົາ ໂອ້ຍ ສົ່ງລາວໂຕດຽວກໍຊິກິນຂອງລາວແລ້ວບາດນີ້. ໃສ່ແຄ່ນີ້ ຮື້ອອກເລີຍ. ແລ້ວກໍເອົາໄມ້ມາຮອງອີກເພາະ ນີ້ໄມ້ ເພາະວ່າໄມ້ມາຫຼາຍເດ້ມື້ນີ້. ອໍ ໄດ້ແລ້ວ ພະຍາຍາມແບບວ່າບໍ່ຢາກໃຫ້ມັນໄປຮອດພຸ້ນປານໃດ ໄມ້ ເພາະວ່າເຮືອນເຈົ້າມັນຊິເຮັດຢູ່ໝ່ອງເກົ່ານີ້ເນາະ. ບຸບລົງບາດດຽວເລີຍພີ່ນ້ອງເອີຍ. ໂອ້ ສະບາຍລາວມື້ຄືນນີ້ເນາະ. ໂອ້ໂຈ້ໂຈ້ ຍັງນ້ຳ ຜູ້ ໂອ້ໂທ້ ໂອເຄ ກະເລາະເບິ່ງ ຊິບໍ່ໄດ້ອາຍຄົນອີກແລ້ວພີ່ນ້ອງເອີຍ ສຳລັບນ້ອງລັງເພິ່ນ. ອ່ະເນາະ ຕັດພາບມາຄລິບນີ້ກະພີ່ນ້ອງເອີຍເນາະ ແສງແດດແສງນາຍພໍຊຸມຮຸ່ມຮຸ່ມຮຸ່ມເນາະ ພໍອີຊຸລີຮຸ່ມຮຸ່ມມື້ນີ້ພີ່ນ້ອງເອີຍ. ເນາະ ມີແຮງແດ່ມື້ນີ້ພີ່ນ້ອງເອີຍ ເຫັນຄວາມສະຫວ່າງໄສວຂຶ້ນມາເນາະ. ອ່ະ ນະ ຕອນນີ້ພີ່ນ້ອງເອີຍເນາະ ກະທາງບ່າວຈັນເຂົ້າມາຫານ້ອງລັງເພິ່ນ ຊ່ວງໃກ້ຊິທ່ຽງມື້ນີ້ພີ່ນ້ອງເອີຍ ນ້ອງເພິ່ນກະກຳລັງຊິປ່ອຍງົວບໍ່ທາງນີ້ພີ່ນ້ອງເອີຍເນາະ ກຳລັງເຮັດອີ່ຫຍັງ ໃສ ໂຕ ໂອ້ ໂຕນີ້ເອົາຜູກໄວ້ນີ້ບໍ່ໂຕນີ້? ໂອ້ ບັດຕອນເຊົ້າມາບັດຈ່ອຍເນາະງົວເນາະ. ບັດຕອນແລງນີ້ມານີ້ ໂອ້ ມີແຕ່ໂຕອ້ວນໆເດ້ພີ່ນ້ອງເອີຍ. ໂອ້ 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 ເນາະ ເອົາ ຊ່ອຍກັນ ຊ່ອຍກັນ ລົງທາງ ຮຶບ ຮຶບ ໂອ້ຍ ໂອ້ຍ ລະວັງເດ້ ຫັ້ນ ຢຽບອັນເຂັມຈົກເດ້ ລະວັງເດີ ລະວັງເດີ ຖືກກັນເດ້. ເຮີ້ຍ ປ່ອຍອອກມາ ມັນກໍຢາກອອກໄດ້ພີ່ນ້ອງເອີຍ ມັນທໍລະມານເບິດຄືນເນາະ. ເພື່ອຊິແຈ້ງ ເຕົ້າເນາະ ໂອ້ ໂຕນີ້ກໍເຈັບຕີນນີ້ນີ້ ຂະເຍວຂະເຍວຢູ່ນີ້. ຮຶບ ໄລ່ມາ ໄລ່ມາ ນີ້ແຫຼະງົວນ້ອງລັງເພິ່ນໂຕນີ້ພີ່ນ້ອງເອີຍ ນີ້ ນີ້ບໍ່ງົວເຈົ້ານະ ເນາະ. ໃສ ສະບາຍດີເນາະ ໃຜຊິໄປລ້ຽງງົວມື້ນີ້? ບໍ່ຮູ້ຄືກັນ ແລ້ວເບິ່ງແມ່ລະ. ອໍ ຍັນແມ່ຄືເກົ່າ. ໂອ້ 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 ໄປແລ້ວ. ເອົາ ເອົາແມ່ ແມ່ ເອົາ ໂອ້ຍ ສົ່ງລາວໂຕດຽວກໍຊິກິນຂອງລາວແລ້ວບາດນີ້. ໂອ້ຍ ຕູ້ແມ່ໄປຄືເກົ່າເນາະມື້ນີ້ເນາະ. ພີ່ນ້ອງ ໃຊ້ສົ່ງກິນນີ້ນະ ເຂົ້າອັນເກືອບເບິດເລີຍພີ່ນ້ອງເອີຍ. ໂອ້ຍ ເດີພີ່ນ້ອງເອີຍເນາະ ສົ່ງມີບໍ່ກີ່ໂຕກໍຊິກິນຂອງກັນແລ້ວບາດນີ້. ອ້າຍ ເນາະ ນ້ອງທັນ ນ້ອງທາງ ມາພີ້ ມາພີ້. ໂອ້ຍ ພໍດີແລ້ວມື້ນີ້ ມາພີ້ ມາພີ້ ສອງຄົນເຈົ້າ ມາພີ້ເນາະ. ອ່ະ ສະບາຍດີເນາະ. ໂອ້ ຊົງຜົມນ້ອງເພິ່ນນີ້ ແບບຄ້າຍໆກຸບໂລດພີ່ນ້ອງເອີຍເນາະ. ຝົນຕົກສ່ຳໃດສ່ຳໜຶ່ງນີ້ບໍ່ປຽກເນາະ. ຊົງຜົມໄວລຸ້ນແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ. ກະອັນ ພໍດີແລ້ວມື້ນີ້ ນ້ອງທິງຢູ່ບໍ່? ຢູ່ ໄປຫາໜໍ່ໄມ້. ເອົາ ໄປຫາໜໍ່ໄມ້. ໂດຍ. ນ້ອງທິງຢູ່ໃດ? ໂດຍ. ປາດ ນ້ອງຄືລຸແທ້ວະເນາະ. ເອົາ ໄປຫາໜໍ່ໄມ້ ຫາໜໍ່ໄມ້ມາຂາຍ. ໂດຍ. ອໍ ນ້ອງລັງບໍ່ໄດ້ໄປບໍ່ມື້ນີ້? ບໍ່. ຮະ? ອັນນັ້ນນະ ຂ້ອຍຢ້ານເຂົາຫາ ອໍ ມັນຜີນະ ຂ້ອຍກໍເລີຍຢ້ານ. ເປັນແນວໃດ? ເຂົາຫາບ້ານອັນນັ້ນນະ ຢູ່ບ້ານຜີ ບໍ່ ອັນບ່ອນປ່າຊ້າບໍ່? ແມ່ນ. ໂອ້ ເຈົ້າເລີຍບໍ່ກ້າໄປ. ກໍເລີຍບໍ່ໄປນຳເພິ່ນກ່ອນມື້ນີ້ເນາະ. ແຖວປ່າຊ້າມັນຫຼາຍເດ້ເນາະ ຄົນບໍ່ກ້າເຂົ້າເນາະ. ຫາໜໍ່ໄມ້ມາຂາຍ ມາປອກຂາຍໄດ້ຄືກັນດອກພີ່ນ້ອງເອີຍເນາະ ບໍ່ຖືດອກເນາະ. ເປັນຫຍັງຄືຢ້ານຜີບໍ່ເຈົ້າກະ? ຢ້ານແຫຼະ. ຮະ? ຢ້ານ. ເຈົ້າເຄີຍເຫັນບໍ່? ເຫັນແດ່ບໍ່? ເຫັນຜີນະ? ກະບໍ່ເຄີຍ. ບໍ່ເຄີຍບໍ່? ໂດຍ ຢ້ານ. ບໍ່ເຄີຍໄດ້ ຍັງຢ້ານເນາະ. ອ້າຍກໍຢ້ານຄືກັນ. ນັ້ນລະ ເນາະ ເລື່ອງຜີນີ້ ໂອ້ ບໍ່ໄດ້ພີ່ນ້ອງ ນອນນີ້ຕ້ອງນອນຢູ່ທາງກາງ ນອນນຳໝູ່ ຄູ່ມື້ນີ້ກໍນອນຢູ່ກາງໝູ່ ຢ້ານເນາະ ບໍ່ກ້ານອນຜູ້ດຽວໄດ້ອ້າຍ ພີ່ນ້ອງເອີຍ. ອັນກິນເຂົ້າແລ້ວ? ນີ້ໆໆ ລາວວ່າຊື້ປາມາໃຫ້ ເອົາໄວ້ກິນເດີ. ຂອບໃຈເດີ. ເອົາໄວ້ກິນພີ່ນ້ອງເອີຍ. ພໍດີມື້ນີ້ອ້າຍມີແນວມາບອກເນາະ ພໍດີແລ້ວນ້ອງ ອັນວ່ານ້ອງທິງ ນ້ອງທັນເພິ່ນຢູ່ພ້ອມໜ້າພ້ອມຕາກັນເນາະ. ໄມ້ເດີ ໄມ້ພື້ນ ໄມ້ທຸກຢ່າງເນາະ ໄມ້ຫຼາຍໆມື້ນີ້. ໂດຍ. ເນາະ ມາຄົບເບິດເນາະ. ໄດ້ຄົບແລ້ວບາດນີ້ເນາະ ດີໃຈບໍ່? ໂດຍ ດີໃຈແຮງແລ້ວ. ພີ່ນ້ອງເອີຍເນາະ ໃກ້ຊິໄດ້ເປັນເຮືອນເປັນຊານໄດ້ບາດນີ້ ພີ່ນ້ອງເອີຍເນາະ. ງົບຊື້ໄມ້ຄົບເບິດແລ້ວເນາະ ເສົາມາແລ້ວເນາະ. ເປັນຈັ່ງໃດເສົາເຮົາ? ງາມ. ບໍ່ ອັນມັນອຸ່ນຢູ່ບໍ່ມື້ຄືນ? ມາປືດເບິ່ງຢູ່ມື້ນີ້. ອຸ່ນແລ້ວ. ອຸ່ນແລ້ວມື້ນີ້ເນາະ. ແຕ່ວ່ານ້ອງເພິ່ນນີ້ແຫຼະບໍ່ອຸ່ນເນາະ. ມາເປີດອອກເລີຍ ພໍດີເອົາໄມ້ມາກ່ອນ ເອົາໄມ້ມາອີກ. ເອົາມາເລີຍບໍ່? ແມ່ນ ເອົາອອກເບິດໂລດ ເອົາອອກມາແລ້ວເອົາໄປພັບໄວ້ໝ່ອງໃໝ່ເນາະ. ໃສ່ແຄ່ນີ້ ຮື້ອອກເລີຍ ແລ້ວກໍເອົາໄມ້ມາຮອງອີກເພາະ ນີ້ໄມ້ ເພາະວ່າໄມ້ມາຫຼາຍເດ້ມື້ນີ້. ອໍ. ເອົາໄມ້ອັນມາປູມາຮອງພື້ນມັນນະ. ນີ້ເອົາມາຊ່ຳນີ້ກໍໄດ້ດອກ ອອກມາ ເພາະວ່າ ແຕ່ວ່າເລື່ອງຂອງເລື່ອງນີ້ ຢ້ານຂຶ້ນບໍ່ໄດ້ອີກຢູ່ລົດເນາະ. ຢ້ານຄາແຫຼະ ເຮັດຈັ່ງໃດບາດນີ້ ຖ້າມັນຄາກໍເອົາລົງໄວ້ຫັ້ນນັ້ນແຫຼະ ແລ້ວກໍຄ່ອຍແບກຂຶ້ນມາ. ນ້ອງທິງ ນ້ອງທັນ ນ້ອງລັງ ເຈົ້າວ່າ ແມ່ເຈົ້າວ່າເຈັບຕີນບໍ່? ແມ່ນ. ເຈົ້າເຈັບຕີນ ມີ ບໍ່ ເປັນຫຍັງ? ປານໃດ. ນ້ຳຄັນກິນບໍ່? ແມ່ນແລ້ວ. ມີຢາທາຢູ່ບໍ່? ມີແລ້ວ. ມີທາແລ້ວ. ເອົາຫຍັງ ອັນນັ້ນເຂົາບໍ່ຄ່ອຍເຈັບແລ້ວ ບັດນີ້ເຫຼືອຍັງແມ່ຢູ່. ກໍໄປຫາໜໍ່ໄມ້ໜໍ່ຕອກກໍຖືເກີບເດ້ເນາະ ຖ້າບໍ່ຖືເກີບແລ້ວມັນອັນນັ້ນເດ້ພີ່ນ້ອງເອີຍເນາະ. ຕຽມ ເອົາມາ ພໍດີແລ້ວຊ່ຳນີ້ ພໍດີເນາະ ບໍ່ໃຫ້ໄມ້ມັນຖືກດິນກໍພໍ. ອັນຕະປູ ເອົາອີກ ເອົາຕົວນີ້ເດ້ເນາະ. ໂອ້ຍ ພີ່ນ້ອງເອີຍ ໄດ້ແລ້ວ. ພະຍາຍາມແບບວ່າບໍ່ຢາກໃຫ້ມັນໄປຮອດພຸ້ນປານໃດ ໄມ້ ເພາະວ່າເຮືອນເຈົ້າມັນຊິເຮັດຢູ່ໝ່ອງເກົ່ານີ້ເນາະ. ພະຍາຍາມໃຫ້ມັນຢູ່ທາງພີ້ແຫຼະ ໃຫ້ມັນກອງແຕ່ຢູ່ນີ້ເດີ. ເພາະ ໂດຍ ເພື່ອເພິ່ນເຮັດອັນນີ້ ພໍດີລະ ຢູ່ນີ້ແຫຼະເນາະ. ຫາອັນມາປູອີກ ຢ້ານມັນຍັງນ້ອຍຢູ່ເນາະ. ຕຽມລໍຖ້າໄມ້ມາ ພີ່ນ້ອງເອີຍ ມື້ນີ້ເນາະ ເປັນຂ່າວດີ ແລະ ດີໃຈຢ່າງຍິ່ງມື້ນີ້ພີ່ນ້ອງເອີຍເນາະ ເພາະວ່າທາງບ່າວຈັນສັ່ງ ເພິ່ນເລັ່ງມືໃຫ້ເຕັມທີ່ເນາະ. ເພິ່ນລັດຄິວພີ່ນ້ອງເອີຍ ເຮືອນຂອງອ້າຍຫົວງອກເພິ່ນກະຍັງລໍກ່ອນເນາະ. ພໍດີແມ່ເພິ່ນຍັງບໍ່ທັນໄດ້ອະນຸມັດໃຫ້ສັ່ງມາ ອັນນັ້ນພີ່ນ້ອງເອີຍເນາະ. ທາງແມ່ວັນເພິ່ນ ເປັນອີກເຈົ້າໜຶ່ງເນາະ ຜູ້ໃຫຍ່ເຈົ້າໜຶ່ງທາງນັ້ນພີ່ນ້ອງເອີຍ ກະເປັນຂອງທາງແມ່ວັນ ສຸທິເພັດ ທາງນັ້ນເນາະ. ອັນນີ້ເປັນຂອງທາງຜູ້ໃຫຍ່ໃຈດີຫຼາຍໆທ່ານ ຊິຊ່ອຍນ້ອງລັງເພິ່ນເນາະ ຄົນລະຄົນກັນເດີພີ່ນ້ອງເດີເນາະ. ຢ້ານ FC ວ່າ ໂອ້ຍ ນ້ອງອັນອ້າຍຫົວຫງອກ ຄືວ່າຊິເຮັດເຮືອນແຕ່ດົນຍັງບໍ່ເຮັດ ເຮັດນະເນາະ. ອັນນັ້ນອີກເຈົ້າໜຶ່ງເນາະ ອັນນ້ອງລັງອີກເຈົ້າໜຶ່ງເດີພີ່ນ້ອງເດີ. ຊິມີເຮືອນສອງຫຼັງເກີດຂຶ້ນ ຊິມີເຮືອນອັນນ່າລູກສາວຂອງອ້າຍຜົມຫງອກຜູ້ໜຶ່ງພີ່ນ້ອງເອີຍ ທີ່ວ່າແລກປ່ຽນກັນກັບດິນນັ້ນແຫຼະເນາະ. ແມ່ເພິ່ນກໍບໍ່ໄດ້ຫຼົງໄດ້ລືມຕົວນັ້ນພີ່ນ້ອງເອີຍເນາະ. ຕອກເຫຼັກຕະປູອັນລົງເນາະ ຢ້ານມັນອັນນັ້ນ. ໂອ້ເນາະ ອິດສານ້ອງງາມເດ້ເນາະ ນ້ອງງາມນີ້ໄດ້ຜົວລຸເນາະ. ລຸອີ່ຫຼີ ຜົວລາວໄປຫາໜໍ່ໄມ້ ຍາກເດ້ຜູ້ຊາຍຊິໄປຫາໜໍ່ໄມ້ນີ້ເນາະ ແມ່ນບໍ່ນ້ອງ? ແມ່ນບໍ່? ຍາກເດ້ເນາະ. ໂດຍ. ຫາໜ້ອຍຄົນເດ້ຊິໄດ້ ຊິໄປເນາະ. ໂດຍ. ຮະ ແມ່ນບໍ່? ເນາະ ໃຫ້ແຕ່ຜົວໄປ ນ້ອງງາມນີ້ ບໍ່ໄດ້ ບໍ່ໄດ້ເນາະ. ໜັກວຽກແລ້ວ ນ້ອງທິງເຮົານີ້ ໂອ້ຍ ພີ່ນ້ອງເອີຍເນາະ. ສະແດງວ່າມື້ນີ້ບໍ່ໄດ້ເງິນບໍ່? ໄດ້. ເອົ້າ ໄດ້ແລ້ວ ໄດ້ແລ້ວ. ຂາຍແລ້ວ ຂາຍແລ້ວ. ໂອ້ ໄດ້ຈັກຖົງ ໄດ້ຈັກພັນ? ໄດ້ 50. ອໍ ຂາຍແຕ່ເຊົ້າແທ້. ເຊົ້າແລ້ວ. ອ້າຍກໍວ່າຊິຊື້ນຳຢູ່ ອ້າຍຊິເມືອໄດ້ມື້ນີ້ນະ. ອໍ ມັນໝົດແລ້ວ. ແລ້ວແຫຼະ ອັນນີ້ວ່າຊິມາຊື້ໜໍ່ໄມ້ຊ່ອຍນ້ອງລັງ ແລ້ວຊິເອົາເມືອຝາກອັນທາງຕູ້ແມ່ເພິ່ນຢູ່ ພີ່ນ້ອງເອີຍເນາະ. ເບິດແລ້ວ ເບິດແລ້ວ. ຍັງມີໃຜອີກແດ່ຊິໄປຫານີ້? ບໍ່ມີແລ້ວ. ບໍ່ມີແລ້ວບໍ່? ມີແຕ່ຄົນຫາໜໍ່ໄມ້ປອກ. ແລ້ວລູກຊິເມືອແລ້ວ? ຊິເມືອແລ້ວມື້ນີ້. ອ້າວ ໃຜຈະຮູ້ຈັກ? ນ້ຳຖ້ວມບ້ານ. ນ້ຳຖ້ວມ. ເມືອເບິ່ງເຮືອນຊານກ່ອນ ເມືອປະມານ 3-4 ມື້ຊິຂຶ້ນມາໃໝ່ເດີ. ເດີ. ມື້ນີ້ກໍເລີຍກ່ອນຊິເມືອກໍມາເບິ່ງໄມ້ກ່ອນເນາະ ເອົາໄມ້ເອົາຫຍັງມາມ້ຽນລະບຽບ ແລ້ວກໍບັດຂຶ້ນມາພຸ້ນແຫຼະ ຈັ່ງພາກັນມ້າງເດີ. ພາກັນມ້າງເຮືອນ. ໂອ້ ມື້ວານນີ້ມີແຕ່ປ້າລຸງເພິ່ນຮ້ອງນຳເຈົ້າ. ຮ້ອງຫຍັງ? ຮ້ອງອັນຕອນເຈົ້າ ອ້າຍ ນັ້ນ. ອໍ ເຈົ້າຕົກໃຈອັນຕອນເຂົ້າເຈົ້າຕົກຫັ້ນນະ. ກະຢ່າແລ້ວ ມີຄົນແຊັດບອກຢູ່. ມີຄົນແຊັດມາຫາຢູ່ບໍ່? ໂດຍ ແຊັດຫຼາຍແຮງ ລາວເວົ້າວ່າ ໂອ້ຍ ຮ້ອງເຮັດຫຍັງ? ເອົາ ຕົກໃຈເນາະ. ໂດຍ ເຂົາວ່າຕົກໃຈຊື່ ບໍ່ໄດ້ເປັນຫຍັງດອກ. ປ້າລຸງຫຼາຍຄົນຢູ່ພີ່ນ້ອງເອີຍເນາະ ເພິ່ນເບິ່ງແລ້ວກໍ ໂອ້ຍ ຕົກໃຈນຳວ່າຊັ້ນ. ແຕ່ວ່າເສຍດາຍວ່າເຂົາຫົກ ເຂົາຫົກ ບໍ່ໄດ້ເສຍດາຍປານໃດ ຢ້ານອ້າຍ ຢ້ານອ້າຍເຈັບເນາະ. ໂດຍ ຢ້ານນ້ອງທິງເພິ່ນເຈັບພີ່ນ້ອງເອີຍ. ພໍດີ ໂອ້ຍ ເກືອບແລ້ວເຈົ້າ ເມື່ອວານນີ້ກໍໄດ້ເນາະ. ເກືອບ ເກືອບ ຖ້າວ່າເຈົ້າອອກນັ່ງຢູ່ນອກໜ້ອຍໜຶ່ງ ຮຽບຮ້ອຍແລ້ວວານນີ້ ຢ້ານໄດ້ຫົວສັກລົງກັນນຳອັນນ່າ ນ້ອງທິງເລີຍເນາະ. ນ້ອງທັນເນາະ ນ້ອງທັນນັ່ງເບິ່ງເສີຍ ນ້ອງທັນ ນ້ອງທັນ ຍິ້ມເປີຍໆຢູ່ ເບິ່ງທາງຫຼັງພີ່ນ້ອງເອີຍເນາະ. ໂອ້ຍ ເກືອບຫົວສັກລົງວານນີ້ພີ່ນ້ອງເອີຍເນາະ. ນອນໄດ້ແລ້ວບໍ່? ໝ່ອງເຈົ້າບໍ່ໄດ້ຮົ່ວບໍ່? ໂດຍ ນອນໄດ້ແລ້ວ. ນອນໄດ້ຢູ່ເນາະ. ໂດຍ. ພີ່ນ້ອງ ຊິບໍ່ໄດ້ແລ່ນໄປຊື້ອັນນັ້ນມາໃຫ້ເຈົ້າຊະບໍ່ນີ້? ລືມເດ້. ໂດຍ ບໍ່ເປັນຫຍັງ. ອັນຜ້າຫົ່ມນະ ຂ້ອຍບອກວ່າຊິຊື້ຜ້າຫົ່ມມາໃຫ້. ບໍ່ເປັນຫຍັງກໍໄດ້ ນັ້ນແບບນີ້ກໍໄດ້ ຈັ່ງໃດກໍໄດ້ແລ້ວ. ບໍ່ຕົວະນ້ອງເພິ່ນ ເອົາຄລິບໜ້າເພິ່ນ ອ້າຍຊິເອົາໃຫ້ເດີ. ໂດຍ. ອ້າຍຊິໄປ ຊິມາ ຍັງຊິຢູ່ນີ້ດົນຢູ່ ຍັງບໍ່ທັນໄດ້ເມືອງ່າຍດອກ ຄ່ຳພຸ້ນແຫຼະເນາະ. ໂດຍ. ກິນແລ້ວບໍ່ເຂົ້າ? ກິນແລ້ວ. ອໍ ເນາະ ຖາມກິນເຂົ້ານີ້ບໍ່ແມ່ນຫຍັງໃດ ອ້າຍກໍຫິວຄືກັນ. ແກງໜໍ່ໄມ້ໃຫ້ກິນດີກວ່າ. ມີໜໍ່ໄມ້. ໂອ້ ມີແລ້ວແກງໜໍ່ໄມ້. ເຈົ້າແກງໄວ້ແລ້ວບໍ່? ແກງແລ້ວ. ແຊບຢູ່ບໍ່? ບໍ່ວ່າແຊບ. ໂອ້ຍ ແລ້ວກັນເດີພີ່ນ້ອງເອີຍເນາະ. ມາພີ້ ອັນ ນ້ອງທານ ອັນ ເອົາປະໄວ້ຫັ້ນເດີຊັ້ນເນາະ ອັນນັ້ນ ເພາະວ່າເວລາເອົາໄມ້ມາແລ້ວກໍຈັ່ງຫົ່ມຜ້າໄວ້ໃຫ້ເພິ່ນຄືເກົ່າເນາະ ຈັ່ງຕຸ້ມໄວ້ຄືເກົ່າ ຢ້ານມັນດອກ ພີ່ນ້ອງເອີຍ. ຄືຊິພໍຢູ່ດອກພື້ນທີ່ເກັບໄມ້ຢູ່ນີ້ເນາະ. ຫຼາຍເດ້ໄມ້ຊິມານັ້ນ ໄມ້ແປ້ນແດ່ ໄມ້ຄື ໄມ້ຄາງເນາະ ໄມ້ 48 ຫຼາຍໆ ພີ່ນ້ອງ. ໄມ້ 48 ນີ້ ບ່າວຈັນສັ່ງມາ 80 ເສັ້ນເລີຍເນາະ ເຮືອນຫຼັງໜຶ່ງ. ໂອ້ ຈັກຊິເບິດຫຼືບໍ່ແລ້ວ ມາຮອບນີ້ ຈະໄວ້ລົດສອງຄັນຊ້ຳບໍ່ຈັກເນາະ ມາຍູ້ນຳກັນເດີເນາະ. ຖ້າລອງເບິ່ງພີ່ນ້ອງເອີຍ ມາລອງເບິ່ງເນາະ. ບົວແປງລໍໄມ້ມາມື້ນີ້ພີ່ນ້ອງເອີຍ ໄມ້ກຳລັງຄອກຄອຍເນາະ. ຕາມມາ ມາເຮືອນພີ້ເນາະ. ເອົາ ເບິ່ງກ່ອນພີ່ນ້ອງເອີຍເນາະ. ເບິ່ງຢູ່ ຫຼັບນອນໄດ້ແລ້ວ ບໍ່ໄດ້ຮົ່ວເນາະ ມື້ຄືນເນາະ. ຕົກຄືເກົ່າເນາະ ຝົນມື້ຄືນນີ້ກໍເນາະ. ກໍແຮງຊ້ຳພີ່ນ້ອງ ບໍ່ຮູ້ເລີຍ ບໍ່ຮູ້ຝົນຕົກເລີຍ ບໍ່ຮູ້ຝົນເລີຍມື້ຄືນ. ນອນ ນອນ ໄດ້ອັນວ່າ ໄດ້ຫຼັງຄາໃໝ່ ໄດ້ຫຼັງຄາໃໝ່ໂລດ ນອນເສີຍລາວເຮັດພີ່ນ້ອງເອີຍເນາະ. ເພາະວ່າບໍ່ເຄີຍນອນຫຼັບຈັກເທື່ອ ກໍເລີຍຢາກນອນໃຫ້ອີ່ມນາ. ເພາະວ່າມື້ກ່ອນນະ ຝົນຮົ່ວເນາະ ນອນບໍ່ໄດ້. ມື້ຄືນນີ້ ອັນນ່າ ທາງພວກອ້າຍເຮັດ ພາໄປເບິ່ງອີກແດ່ເນາະ ພາຍ່າງເບິ່ງຢູ່ເນາະ. ກໍເລີຍນອນໄດ້ແດ່ວ່າຊັ້ນຊະ ມື້ຄືນນີ້ພີ່ນ້ອງເອີຍ ເນາະ. ປ້າລຸງກະຮ້ອງນຳວາຍໆ ມື້ວານນີ້ພີ່ນ້ອງເອີຍເນາະ ຕົກອົກຕົກໃຈ. ບໍ່ໄດ້ແມ່ນຕັ້ງເຮັດໃຫ້ມັນຫັກເດ້ພີ່ນ້ອງ ມັນຫັກເອງເດ້ມື້ວານນີ້ເນາະ. ນ້ອງທິງລາວກໍຕັ້ງໃຈວ່າຊິຂຶ້ນໄປມັດອັນນັ້ນໃຫ້ນ້ອງເນາະ ກໍເລີຍບຸບລົງບາດດຽວເລີຍພີ່ນ້ອງເອີຍ. ໂອ້ ສະບາຍລາວມື້ຄືນນີ້ເນາະ. ໂອ້ໂຈ້ ໂຈ້ ຍັງນ້ຳ ຜູ້ ໂອ້ໂທ້ ໂອເຄ ກະຊົນຢູ່ນີ້ກ່ອນເນາະ ນອນຢູ່ນີ້ຖ້າພີ່ນ້ອງເອີຍ. ດຽວຂຶ້ນມາຮອບໜ້າແມ່ນຊິໄດ້ພາກັນຮື້ມ້າງຖອນບ້ານນີ້ແຫຼະພີ່ນ້ອງເອີຍ. ເອົາຫຼັງຄາຫຼັງເກົ່ານີ້ ເອົາໄປເຮັດໃຫ້ງົວເນາະ ເອົາໄປເຮັດໝ່ອງນອນໃຫ້ງົວ ເພາະວ່າກະບາບມັນ ໃຜກໍວ່າ ໂອ້ຍ ເຫັນແລ້ວກໍສົງສານເດ້ວ່າຊັ້ນເນາະ. ຕອນນີ້ສົງສານຄົນຊະກ່ອນພີ່ນ້ອງເອີຍເນາະ ງົວຢ່າມັນ ເອົາຄົນໃຫ້ພົ້ນກ່ອນ ດຽວຈັ່ງຊ່ອຍງົວເນາະ. ເອົາເສົານີ້ ນີ້ເອົາເສົານີ້ເປັນສີ່ຕົ້ນ ສີ່ເສົາ ແລ້ວຈັ່ງເຮັດຫຼັງຄາໃຫ້ມັນເນາະ ງົວເນາະ ພໍໄດ້ນອນເນາະ. ໂດຍ ຢາກເຮັດໃຫ້ງົວຢູ່ບໍ່? ຢາກ ເນາະ ກະບາບມັນເນາະ. ໂດຍ ໂອ້ຍ ພີ່ນ້ອງເອີຍ ຜູ້ພາຍ່າງເລາະ ພາຍ່າງເລາະໄປຮອບໆບ້ານເຈົ້າເບິ່ງແດ່ພີ່ນ້ອງເອີຍ. ອັນນີ້ກະ ບັດມື້ເຮັດເຮືອນນີ້ແມ່ນຊິໄດ້ໃຫ້ຖາງອອກເດີ ອັນນ່າ ຕົ້ນໝາກອັນນີ້ນີ້ ຕັດໜ້ອຍດຽວເນາະ. ຕັດ ອັນ ເຈົ້າແພງມັນບໍ່? ເຈົ້າຫວງມັນບໍ່? ເອົາໄວ້ກິນບໍ່? ເອົາໄວ້ປູກ ປູກເອົາໄມ້ເປັນຫຍັງ? ກໍເຮົາຍັງຕັດ ບໍ່ຕັດກໍໄດ້ ນີ້ມັນຕັດແຕ່ທາງນີ້ ນີ້ຕັດອັນນັ້ນ ເອົາໄວ້ທາງນັ້ນ ເອົາໄວ້ໜ້ອຍໜຶ່ງຫັ້ນ. ໂດຍ ແຕ່ວ່າໃນນັ້ນ ແຕ່ວ່າຕັດເບິດກໍບໍ່ໄດ້. ອັນນີ້ກໍດົນຄືກັນເດ້ ເນາະ ແລ້ວເອົາໄວ້ກິນ ໄວ້ຂາຍເນາະ. ສ່ວນຫຼາຍເອົາຂາຍຢູ່ບໍ່? ຂາຍເນາະ ຂາຍຜັກອັນນີ້ ເພິ່ນມີຄົນຊື້ບໍ່? ມີຢູ່ ເຮົາແບບວ່າ ເຮົາແບບຂາຍເຂົາມາຊື້ຢູ່ນີ້ເລີຍນະ ກໍເຫັນວ່າເບິ່ງແຕ່ທາງນັ້ນເຫັນວ່າງາມກໍເລີຍຂຶ້ນມາຊື້ ເພິ່ນກໍເລີຍຂຶ້ນມາຊື້ ຊິບໍ່? ແມ່ນ ໂອເຄເນາະ ກະຊິຮອດປະມານນີ້ແຫຼະ ເຮືອນກໍຮອດຊ່ວງປະມານນີ້ເນາະ ຊິບໍ່ໄດ້ໄປພຸ້ນດອກ. ໜຶ່ງມາກໍຄືຊິໄດ້ເອົາໂຕນີ້ອອກນີ້ເນາະ ຕົ້ນໝາກມ່ວງນີ້ ຕົ້ນໝາກມ່ວງນີ້ໄດ້ຮານອອກ ໄດ້ຕັດອອກເລີຍພີ່ນ້ອງເນາະ. ໄປເລາະເບິ່ງ ຊິບໍ່ໄດ້ອາຍຄົນອີກແລ້ວພີ່ນ້ອງເອີຍ ສຳລັບນ້ອງລັງເພິ່ນເນາະ ໄດ້ເຮືອນງາມຢູ່ແລ້ວບາດນີ້. ນີ້ແຫຼະພີ່ນ້ອງເອີຍ ມີແຕ່ນ້ອງເພິ່ນນອນຫຼັບສະບາຍມື້ຄືນນີ້ພີ່ນ້ອງ ນອນອຸ່ນ ເພາະວ່າ ໂອ້ຍ ຢ່າ ນ້ອງເພິ່ນຍັງຊິໄດ້ນອນຢູ່ ເອີຍ ຍັງນອນຢູ່ ບໍ່ພໍຕ້ອງແຮງ ຢ່າມັນລ່ວງລົງອີກເດ້. ໂອ້ຍ ພີ່ນ້ອງເອີຍເນາະ ພຸ້ນລະ ຍ່າງໄປພຸ້ນປະເນາະ. ນ້ຳນີ້ມັນໄຫຼມາແຕ່ສວນກ້ວຍເດີພີ່ນ້ອງເນາະ. ມີແຕ່ຊິບອກໃຫ້ນ້ອງທິງນີ້ປ້ານໄວ້ບໍ່ໃຫ້ມັນມາ. ຈັ່ງຊັ້ນນີ້ເຮືອນນີ້ຊິໄດ້ໝຸ່ນເດ້ນີ້ພີ່ນ້ອງ ອະນາຄົດ. ນັ້ນຊິເປັນທາງນ້ຳເລີຍນີ້ ເຫັນບໍ່? ປ້ານໄວ້ຢູ່ສວນ ບໍ່ໃຫ້ມັນມາເລີຍ ໃຫ້ມັນລົງໄປພຸ້ນ ລົງໄປທາງພຸ້ນເນາະ ບໍ່ໃຫ້ມາ. ເພາະວ່າອະນາຄົດນີ້ເປັນຄອງນ້ຳເສຍເຮືອນຊຸມເຈົ້າເນາະ. ນີ້ໆ ເຫັນບໍ່? ອັນນີ້ຂະໜາດແຄ່ນ້ຳຍັງອັນນັ້ນຊື່ໆເດ້ນີ້ເນາະ. ແຖວນີ້ກໍຊິເປັນຕາລ່າງເຮືອນເຈົ້າ ມັນກໍຊິໄຫຼເຂົ້າມາ. ສະບາຍດີເນາະ. ອ່ະເນາະ ໂອເຄຊັ້ນພີ່ນ້ອງເອີຍເນາະ ກໍມີແຕ່ວ່າລ່ຳລໍບາດນີ້ເນາະ ປະມານທ່ຽງເນາະ. ໂອ້ ໃກ້ແລ້ວເດ້ນີ້ພີ່ນ້ອງເອີຍ ໃກ້ຊິມາແລ້ວເດີເນາະ. ອີກຈັກໜ່ອຍເພິ່ນກະມາຮອດແລ້ວນີ້. ມີແຕ່ພາກັນມາຍູ້ລົດຍູ້ລາງເບິ່ງເນາະ ເອີ້ນທີມງານມາສາກ່ອນສາພີ່ນ້ອງເອີຍ. ບາດທີນີ້ເນາະ ມາໂອ້ມາລົມ ມາຫາທາງຂຶ້ນກ່ອນເນາະ. ອໍ ໂທ້ ເຮັດຈັ່ງໃດເດ້ບາດນີ້ ຊິຂຶ້ນຢູ່ບໍ່ເນາະພີ່ນ້ອງເອີຍເນາະ. ເຈົ້າວ່າມັນຊິຂຶ້ນບໍ່ມື້ນີ້? ກໍ ຂຶ້ນບໍ່? ຊິບໍ່ຄາອີກບໍ່? ຄາຢູ່ ເນາະ. ຢ້ານໄດ້ຍູ້ອີກຢູ່ເດີມື້ນີ້ ຂ້ອຍວ່າພີ່ນ້ອງເອີຍ. ຍູ້ອີກແຫຼະ ຕາຍ ຄຳບໍ່ ໂອ້ ພໍ່ ມາພີ້ ພໍ່ ອອກມາພີ້. ມັນຊິເປັນຕາຂຶ້ນຢູ່ບໍ່ລົດບາດນີ້? ເຮັດໄດ້ໄມ້ຫຼາຍຊ້ຳໄດ໋ນີ້ເນາະ. ເອົາປະຢູ່ ຊິຄຳວ່າປະໄວ້ທາງລຸ່ມຫັ້ນກໍຊິຂົນໄຫວຢູ່ບໍ່ເນາະ? ຖິ້ມໄວ້ຫັ້ນແລ້ວກໍແບກຂຶ້ນມາເທື່ອລະເສັ້ນເທື່ອເສັ້ນເນາະ. ງານໜັກອີກແລ້ວນ້ອງທິງລາວ ເມື່ອຍອີກແລ້ວລາວເນາະ. ລາວໄປຫາໜໍ່ໄມ້ມາເມື່ອຍໆເນາະ. ນີ້ພໍ່ເພິ່ນນີ້ພີ່ນ້ອງເອີຍ. ອັນ ມີຫຼາຍຄົນວ່າຢາກໃຫ້ຕູ້ພໍ່ນີ້ຕັດຜົມ ເພິ່ນຄອມເມັນມາວ່າຕັດຜົມໃຫ້ຕູ້ພໍ່ແດ່ວ່າຊັ້ນພີ່ນ້ອງເອີຍເນາະ. ວ່າຈະໄປກວດລະມື້ນີ້ເພິ່ນຕົ້ມຕົວນີ້ແຫຼະ ມັນເມື່ອຍແລ້ວ ເປັນຕົວນີ້ແຫຼະ. ເປັນນີ້ໃດ? ແຂງນີ້ແຫຼະ ກະເພາະປະຈັກ ກະເພາະລຳໄສ້ເດ້. ມັນ ຄັນມັນເຊົາຢູ່ນີ້ແລ້ວມັນຢູ່ນີ້ອີກນີ້ນະ. ຊື້ຢາລະເບີດ. ໂອ້ ຊິໄປອັນຊື້ຢາ ຊິໄປກວດເບິ່ງ. ຕັດຜົມເລີຍແຕ່ຕອນແລງນະ. ຮະ ຕັດຜົມເນາະ. ພີ່ນ້ອງເອີຍເນາະ ຕັດຜົມຊົງຫຼໍ່ໆເດີ ຊົງງາມໆ ມື້ໜ້າຊິ ຈັກປີແລ້ວບໍ່ໄດ້ຕັດນີ້? ບໍ່ໄດ້ຮອດປີແລ້ວ ຕັດແລ້ວ. ຕັດແລ້ວ ຕັດມາ 2-3 ເດືອນແລ້ວ ຕັດແລ້ວ. ທາງບ່າວຈັນກໍພໍມີຝີມືການຕັດຢູ່ພີ່ນ້ອງ ແຕ່ວ່າບໍ່ມີເວລາຕັດໃຫ້ທາງທຸພໍ່ເພິ່ນດອກເນາະ. ມີແຕ່ໃຫ້ທາງທຸພໍ່ເພິ່ນໄປຕັດຢູ່ຮ້ານຄ້າເດີ ຮ້ານເພິ່ນເດີເນາະ. ພີ່ນ້ອງ ຊິໄດ້ເຮືອນໃໝ່ ຕ້ອງປ່ຽນຫຼັງຄາໃໝ່ແລ້ວເວົ້າເນາະ. ເຮົາກໍອົກໆຢູ່ຫັ້ນ ເຈັບນັ້ນແຫຼະ ແຕ່ກໍຢ່າແລ້ວ ລູກໄດ້ແລ້ວກໍແລ້ວລະ. ໂອ້ຍເນາະ ບໍ່ເປັນຫຍັງດອກພີ່ນ້ອງເອີຍເນາະ ເຈັບທ້ອງສ່ຳນັ້ນຊື່ໆ ກວດແລ້ວກໍກິນຫືກກິນຢາກໍເຊົາດອກ. ນັ້ນແຫຼະ ກໍເຮົາບໍ່ເຄີຍກິນຢາແຕ່ເກົ່າ ແຕ່ມັນເປັນບວມແລ້ວ ເຮົາສັກແລ້ວໄປດີເລີຍແຫຼະ. ບາດນີ້ເພິ່ນເປັນຕົວນີ້ອີກ. ແນວຕົວນີ້. ອໍ ເປັນນີ້ໄດ້ປາເຮົາ ປາ ມັນກິນຢູ່ບໍ່? ກິນ ເວລາເກືອມັນຍຸບໆໆຢູ່ບໍ່? ຍຸບໆ ກິນ. ໄຂ່ ເຊົ້ານີ້ຄືວ່າບໍ່ເຫັນຕາຍເລີຍ ແຕ່ວ່າ ໂອ້ຍ ສາມໂຕ ເຊົ້ານີ້ບໍ່ໄດ້ດອກ. ບໍ່ຕາຍດອກ ບາດນີ້ມັນປັບສະພາບໄດ້ແລ້ວເນາະ. ມີແຕ່ເກືອເດີເນາະ ມີແຕ່ພາກັນເກືອມື້ເລັກມື້ນ້ອຍ ເກືອຫຼາຍບໍ່ໄດ້ເດ້ ມັນກິນຫຼາຍທ້ອງມັນແຕກ. ຈັກວ່ານ້ອງເກືອຫຼາຍໂພດບໍ່ຈັກ ແຕ່ລະມື້ມັນ ກົວຍິບໜ້ອຍໜຶ່ງພໍ. ບໍ່ ມັນກິນຫຼາຍ ຄົນເຮົາຄືກັນໄດ໋ ຄັນກິນຫຼາຍທ້ອງແຕກຄືກັນເດ້. ບໍ່ ເນາະ ປາຄືກັນເດ້ ປາກໍມັນກິນຫຼາຍມັນທ້ອງແຕກ ພີ່ນ້ອງເອີຍເນາະ. ໃຜມາດິນນຳແດ່ມື້ນີ້? ມີແຕ່ບ່າວຄົງຜູ້ດຽວ. ບ່າວຄົງບໍ່? ໂດຍ. ຮູ້ຈັກກ່ອນລູກເມືອບໍ່ ເຂົາບໍ່ໃຫ້ຂາຍໜໍ່ໄມ້ນັ້ນນະ. ໂອ້ຍ ບໍ່ເປັນຫຍັງດອກ ແນວຊິອັນ ຊິຫາຊື້ນຳທາງບໍ່ອຶດດອກ ຫຼາຍຢູ່ດອກ ພີ່ນ້ອງເອີຍເນາະ. ພໍເມືອກິນເລັກໆນ້ອຍໆຊື່ໆ ຖ້າຊື້ນຳນ້ອງທິງເນາະ ນ້ອງທິງກຳລັງມາ. ໄປຫາໜໍ່ໄມ້ປອກ. ອໍ ໄປຫາໜໍ່ໄມ້ປອກ. ໄມ້ບົກ ໄມ້ໄດ້. ຢ່າດອກ ຢ່າດອກ ບໍ່ເປັນຫຍັງ ພີ່ນ້ອງເອີຍ. ເອົ້າ ມີແຕ່ລາກ່ອນສາວຄລິບນີ້ເນາະ. ໂດຍ. ລາປ້າລຸງແດ່ ສະບາຍດີເດີ. ສະບາຍດີ. ດຽວຈັ່ງລໍ ໄມ້ມາກ່ອນ ຈັ່ງມາເບິ່ງນຳກັນອີກພີ່ນ້ອງເອີຍເນາະ ວ່າຊິງົດຊິງາມສ່ຳໃດໄມ້ເນາະ. ໄມ້ເກືອບ 3-4 ຄິວພີ່ນ້ອງເອີຍ. ປາດໂທ້ ເບິດ 25 ລ້ານ ສະເພາະໄມ້ 25 ລ້ານ 6 ແສນກວ່າ ແລ້ວກະເສົາອີກ 6 ລ້ານ ລວມກັນແລ້ວກະເປັນປະມານ 30 ກວ່າລ້ານເດີພີ່ນ້ອງເນາະ ຄ່າເສົາ. ດຽວບ່າວຈັນຊິລວບລວມຍອດ ແລ້ວກະຊິໄລ່ເບິ່ງວ່າເງິນນຳບ່າວຈັນຍັງເຫຼືອເທົ່າໃດເນາະ. ເພາະວ່າທາງບ່າວຈັນມື້ກ່ອນນະກະ 18 ລ້ານ 5 ແສນ ແລ້ວກະເພີ່ມອີກ 6 ລ້ານເນາະ 6 ລ້ານ 5 ກະເປັນ 28 ລ້ານເນາະ. ທາງບ່າວຈັນນະ ມີຢູ່ 28 ລ້ານ 5 ແສນ ແລ້ວກະພໍ່ທອມมี่ເພິ່ນຝາກມາເພີ່ມອີກ 6 ລ້ານ 5 ກະເປັນ 34 ລ້ານກວ່າ ພີ່ນ້ອງເອີຍເນາະ. ກະຢາກຊິຍັງເຫຼືອເທົ່າໃດ ດຽວລຸ້ນເບິ່ງ ດຽວບ່າວຈັນຊິສະຫຼຸບຍອດໃຫ້ເບິ່ງເດີ. ເອົາ ມື້ນີ້ໄປກ່ອນເດີ. ໂດຍ ສະບາຍດີເນາະ. ຊິຢູ່ນີ້ນຳນີ້ແຫຼະພີ່ນ້ອງເອີຍ ຊິລໍຖ້າໄມ້ມາມື້ນີ້ເນາະ ບໍ່ພາໄປທາງໃດ. ດຽວມາເບິ່ງມາຊົມນຳກັນອີກພີ່ນ້ອງເອີຍເນາະ. ໄປ ໂອ້ ເຫັນແສງແດດແລ້ວພີ່ນ້ອງ. ໂອ້ ເຢ້ ເຢ້ ເນາະ ອຸ່ນໆໆ ບາດນີ້.